ນ້ອງເດຍນະເອົາຜົວແລ້ວເນາະ. ຢູ່ບ້ານໃດນະ? ບ້ານແກ້ງໄຄ້. ບ້ານແກ້ງໄຄ້. ແມ່ນ. ເອົ້າ ບ້ານແກ້ງໄຄ້ ບ້ານແກ້ງໄຄ້ນີ້ຫາກໍອອກມາແຕ່ບ້ານແກ້ງໄຄ້ໄດ້ກິນອີກອະ. ແມ່ນ. ເຂົ້າໄປ ໂອ້ ແບ້ມັນຢາກປຽກເລີຍ ອັນນັ້ນ ແບບວ່າ ອັນນັ້ນກໍໃຫ້ເຂົາເຈົ້າ ວ່າເລືອກເອົາແລ້ວກໍໃຫ້ເຂົາເຈົ້າຊັກກ່ອນກໍໄດ້ເດີ. ໂດຍ. ໃຫ້ເຂົາເຈົ້າຊັກ. ແມ່ນຫຍັງບາດນີ້ ຄວັນກຸ້ມໆແທ້ນີ້ເນາະ. ຫຼັງໃຫຍ່ຢູ່ເນາະ ແຕ່ວ່າກະຄືວ່າຫັ້ນແຫຼະພີ່ນ້ອງເນາະ ໂຄງຮ່າງໂຄງສ້າງມັນອາດຈະເຊ. ດຽວຈັ່ງເຂົ້າໄປເບິ່ງເນາະ. ຖືວ່າປ່ຽນພາບປ່ຽນມຸມມາເນາະ ຊ່ວງຄ່ອຍຄ່ຳລົງແລງ ຢູ່ບ້ານຫຍັງເນາະນີ້ພີ່ນ້ອງເອີຍເນາະ ແຕ່ວ່າຂຶ້ນຢູ່ກັບເມືອງນອງເນາະ. ຫຼັງຈາກເຂົ້າໄປບ້ານຫ້ວຍຍືງຢູ່ເມືອງເຊໂປນ ແລ້ວກໍກັບມາພີ້ບາດນີ້ພີ່ນ້ອງເນາະ. ຊຶ່ງເຂດທີ່ທາງພໍ່ນ້ອງເປວຈະເຂົ້າໄປຢ້ຽມໄປຢາມເພິ່ນນີ້ ເຂດນີ້ນີ້ ທາງທີມງານເຮົາເນາະ ຫຼືວ່າທາງບໍ່ຕຽງທອງກະ ແຕ່ກ່ອນກໍເປັນສະພານບຸນໃຫ້ທາງຜູ້ໃຫຍ່ເນາະ ຕໍ່ເຕີມ ຫຼືວ່າສ້າງບ້ານເຮືອນຊານນີ້ແຫຼະພີ່ນ້ອງເນາະ ເປັນເຂດຂອງທາງນ້ອງເດຍເນາະ. ເອົາ ດຽວຈັ່ງໃດກໍໄປຮູ້ຈັກກັບທາງຄອບຄົວເພິ່ນນຳກັນອີກລອບໜຶ່ງເນາະ. ພໍດີກະທາງພໍ່ນ້ອງເປວນີ້ຊິເອົາເສື້ອຜ້າເຫຼືອຢູ່ໜຶ່ງກະສອບເນາະ ຊິໃຫ້ພໍ່ນ້ອງເດຍ ແລ້ວກໍແບ່ງແຈກຈ່າຍພີ່ນ້ອງເພິ່ນຢູ່ນີ້ແຫຼະເນາະ ພໍໄດ້ໃສ່ໄປໄຮ່ໄປສວນເນາະ. ເອົາ ດຽວຈັ່ງໄປຮູ້ຈັກນຳເພິ່ນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າຄືເດີມພີ່ນ້ອງເນາະ. ມາປ່ຽນພາບບັນຍາກາດອີກ ນະ ສະຖານທີ່ໃໝ່ ເປັນອີກຄອບຄົວເກົ່າ ແຕ່ວ່າຈະມາອັບເດດໃໝ່ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກເນາະ. ຊຶ່ງຈະຂ້າມໄປນີ້ກໍຈະມີລານຕວດເນາະພີ່ນ້ອງເນາະ ລານຕວດລົດຫຍັງຕ່າງໆ ຂ້າມໄປເມືອງນອງເນາະ. ບ້ານນີ້ນີ້ຈຳຊື່ບໍ່ໄດ້ເລີຍພີ່ນ້ອງເອີຍ ດຽວຖາມທາງຄອບຄົວຂອງທາງນ້ອງເດຍກ່ອນເນາະ. ໂອ້ ເນາະ ເຮືອນລາວກໍຍັງ ໄຟຟ້າຍັງບໍ່ທັນໄດ້ມີບໍ່ນີ້ເນາະ ໄຟຍັງບໍ່ທັນໄດ້ເຂົ້າບໍ່ນີ້ພີ່ນ້ອງເອີຍ. ເປັນຈັ່ງໃດເນາະ ເພິ່ນຍັງຈຳເຮົາໄດ້ຢູ່ບໍ່ພີ່ນ້ອງເນາະ ເພາະວ່າຊ່ວງນີ້ກໍບໍ່ມີໃຜເຂົ້າມາເລີຍ. ໂອ້ ມັນເຊໄດ້ເດ້ນີ້ເນາະ ມັນຢາກລົ້ມໄປພີ້ແທ້ນີ້ ເຮືອນນີ້ເນາະ. ໂອ້ຍ ເອົາເນາະ ມາພົບມາເຈີທາງພໍ່ນ້ອງເດຍພີ່ນ້ອງເອີຍ. ໂດຍ ເອົາ ສະບາຍດີອ້າຍເດີ. ໂອ້ ຍັງຄືເກົ່າຢູ່ເຈົ້າກໍເນາະ. ໜ້າຕາກໍຍັງຄືເກົ່າເນາະ ຍັງບໍ່ເຖົ້າ ຍັງໜຸ່ມຄືເກົ່າ ຍັງຫຼໍ່ຄືເກົ່າຢູ່. ໂຍກຍ້າຍມາພີ້ແລ້ວເນາະ. ແຕ່ກ່ອນນີ້ເຮືອນຫຼັງເກົ່ານີ້ຢູ່ມຸມນັ້ນເນາະອ້າຍເນາະ. ໂດຍ ເຮົາຂໍອະນຸຍາດອັນນີ້ໄວ້ແດ່ ນີ້ໃສ່ເສື້ອເຈົ້າຫັ້ນແຫຼະ. ໂອ້ ມັນຄືລົ້ມໄປແນວນີ້ເຮືອນເຈົ້ານີ້. ແມ່ນ ແຕ່ເຂົາ ອັນນັ້ນສ້າງແຕ່ອັນນັ້ນແຕ່ເບັດເລີຍ ແຕ່ ບໍ່ເບິ່ງເນາະ ມັນປະຕູນີ້ມັນກໍໄປແບບນີ້ເລີຍນີ້ເນາະ. ໂອ້ ນອນກາງຄືນນີ້ມັນຊິບໍ່ອັນນີ້ບໍ່? ທຳມະດາຢູ່. ຮະ? ທຳມະດາ ບໍ່ອັນນັ້ນບໍ່ ບໍ່ໄດ້ມີງັດມີຫຍັງບໍ່? ມັນລົ້ມມາພີ້ແລ້ວເນາະ. ແຕ່ມັນຍັງມີຫຍັງຫຼາຍນີ້ ມີຫຍັງຫຼາຍເບິ່ງ ຫາອັນໄມ້ມາຄ້ຳໄວ້ ປ້ອງກັນໄວ້ເນາະ. ແມ່ນ. ໂອ້ ໂດຍ ເອົາ ອັນນີ້ທາງພໍ່ນ້ອງເດຍ. ໂດຍ. ໃຊ້ທາງຄອບຄົວໄປໃສເບິດຊະບ່າວ? ຂຶ້ນພູແລ້ວ ໄປປູກມັນຢູ່ພູ. ເອົ້າ ຂະຫຍັນແທ້ນີ້ເນາະ. ຍັງແຕ່ເຮົາຜູ້ດຽວ ມື້ອື່ນກໍໄປກັນ. ເອົາ ມື້ອື່ນເຈົ້າກໍໄປຄືກັນບໍ່? ແມ່ນ ໃຫ້ເຂົາໄປກ່ອນ ໄປນຳຫຼັງ. ອໍ ໄປນອນຢູ່ພຸ້ນເລີຍບໍ່? ນອນຢູ່ພຸ້ນເລີຍ ຖືເຂົ້າຖືນ້ຳໄປພຸ້ນເລີຍ. ປາ ໄປນອນຢູ່ພຸ້ນເລີຍ. ນອນຢູ່ພຸ້ນເລີຍ ແລ້ວກໍຈັ່ງອັນນີ້ເນາະ. ແມ່ນ. ເຮືອນຊານນີ້ກໍປິດປະຕູໄວ້. ແມ່ນ. ໂດຍ ເນາະ ອັນຢູ່ມຸມພຸ້ນນັ້ນ ມັນເປັນທີ່ດິນເຈົ້າບໍ່ ຢູ່ຫັ້ນກະ? ດິນເຂົາ ດິນເຂົາເຈົ້າຕົວນັ້ນ. ແຕ່ຕົວນີ້ເດ້ຊະ? ຕົວນີ້ດິນເປັນຂອງດິນເຮົາຕົວນີ້. ດິນຂອງເຈົ້າເດີນີ້ເນາະ. ແມ່ນ. ມັນຮອດໃສນີ້ນະບໍ່? ດິນ ຮອດຫວ່າງນັ້ນແຫຼະ ຫວ່າງກັນຕົວນີ້. ໂອ້ ໄປນີ້ບໍ່? ເສົານັ້ນ. ກໍຖືວ່າກວ້າງຢູ່ເນາະ. ໂດຍ ໂດຍ. ປະມານ 30 ແມັດ 30 ແມັດບໍ່? 30 ເນາະ. ແມ່ນແຫຼະ. 30 ກວ້າງ 20 ບໍ່? ກວ້າງປະມານ ກວ້າງ 30 ປະມານ ບໍ່ ຍາວ 30 ກວ້າງ 20 ຫັ້ນແຫຼະ. ເພາະວ່າມັນໜ້າມັນຍາວເດ້ເນາະ. ແມ່ນ. ໄດ້ຄວາມຍາວ. ໂອ້ ເອີ ເອົ້າ ຊ່ວງນີ້ບໍ່ມີໃຜເຂົ້າມາຫາເລີຍເນາະ. ໂດຍ ໂດຍ. ນານແລ້ວເດ້ເນາະ. ເຫິງເຕີບແລ້ວ. ຈົນລືມເລີຍເນາະ. ເກືອບ 2 ປີບໍ່ 3 ປີບໍ່. ໄປບໍ່ເຂົ້າເລີຍ. ໂດຍ ລ່າສຸດນີ້ທາງອັນລຸງເຮີມເລີຍເນາະ. ໂດຍ ໂດຍ. ຄືວ່າຊື້ໝູມາໃຫ້ລ້ຽງບໍ່? ໃຫ້ລ້ຽງໝູກໍ ໂອ້ ເປັນຈັ່ງໃດຊະໝູຕອນນີ້? ຍັງຢູ່ໄດ້ໝູຄັບ ພາກຢູ່ອັນນັ້ນຢູ່ເທິງພູແລ້ວໝູ. ເອົາໝູເອົາຂຶ້ນໄປເທິງພູແລ້ວ. ໄປພຸ້ນແລ້ວ ໄດ້ລູກແລ້ວ ອອກລູກເທົ່າໃດ? ໂອ້ ຄືວ່າເກົ້າອັນນັ້ນບໍ່ ເກົ້າໂຕບໍ່? ປະມານນີ້ແຫຼະ ໝູຫັ້ນໃດ ເກົ້າໂຕ ແປດໂຕ ເກົ້າໂຕ ເກົ້າໂຕ. ອໍ ແຜ່ພື້ນຢູ່ຊະເນາະ. ແມ່ນ. ຄັກໆ ອັນນີ້ເນາະ ແປວ່າພູນີ້ຄືໝ່ອງອັນປູກໄຮ່ປູກຫຍັງປູກສວນຢູ່ພຸ້ນເນາະ. ແມ່ນ. ອັນຄອບຄົວນີ້ຢູ່ນຳກັນຈັກຄົນເກາະວ່າ? ຢູ່ນຳກັນຫົກຄົນ. ຫ້າຫົກຄົນບໍ່? ແມ່ນ ຫົກຄົນ ຍັງຫ້າ ນ້ອງເລຍເອົາຜົວແລ້ວຍັງຫ້າ. ຮະ? ນ້ອງເລຍເອົາຜົວແລ້ວຍັງ ນ້ອງເລຍເອົາຜົວແລ້ວ? ແມ່ນ. ອ້າວ ຊ່າງວ່າແທ້ນີ້ພີ່ນ້ອງເອີຍ. ເອົາ ເຂົ້າໄປນັ່ງໃນຫັ້ນກ່ອນກໍໄດ້. ມີຍຸງຢູ່ບໍ່? ບໍ່. ໂອ້ ບໍ່ມີຍຸງ. ເດີ ເອົາ ນັ່ງນີ້ກ່ອນກໍໄດ້ເນາະ. ນ້ອງເດຍນັ້ນ ອັນເປັນລູກສາວກົກບໍ່? ລູກສາວອັນນັ້ນ ຜູ້ທີສີ່ ຜູ້ທີສາມ. ຜູ້ທີສາມ. ແມ່ນ. ເອົາ ຄົນກົກນີ້ ກົກ ຜູ້ອ້າຍເດ້. ຜູ້ອ້າຍບໍ່? ແມ່ນ ອາຍຸກໍ 15 ປີແລ້ວ 15 16 ປີນີ້ແລ້ວ ລາວເກີດ 2008 ເດ້. ທາງອັນນ້ອງເດຍໄດ້ສະຈັກປີ? ນ້ອງເດຍກໍເກີດ 2010. 2010 ຢູ່ນີ້ກໍ 2025 15 ປີບໍ່? 15 15 ແມ່ນ ປີ 15 ເນາະ 15 ມັນ 2025 ເດ້. ແມ່ນ. ໂອ້ ນ້ອງເດຍເອົາຜົວແລ້ວເນາະ. ຢູ່ບ້ານໃດນະ? ບ້ານແກ້ງໄຄ້. ບ້ານແກ້ງໄຄ້. ແມ່ນ. ເອົ້າ ບ້ານແກ້ງໄຄ້ ບ້ານແກ້ງໄຄ້ນີ້ຫາກໍອອກມາແຕ່ບ້ານແກ້ງໄຄ້ໄດ້ກິນອີກອະ. ແມ່ນ. ເພາະວ່າເຂົ້າໄປຫານ້ອງນ້ຳ ຫາກລົງໄປອັນເຊໂປນນັ້ນເບື້ອງ ຢູ່ຊ້າຍມືເນາະ. ຂວາມື. ຂວາມືບໍ່? ເຮົາມາແຕ່ພຸ້ນລະເບື້ອງຊ້າຍມື. ເບິ່ງ ເຮົາມາໄປ ເມືອໄປພຸ້ນລະເບື້ອງຂວາມື ລົງໄປພຸ້ນລະເບື້ອງຂວາ. ຖ້າເຮົາມານີ້ລະເບື້ອງຊ້າຍມື. ເອົາແຕ່ເຫິງນະບໍ່? ເຫິງແລ້ວ ບໍ່ ກໍບໍ່ເຫິງປານໃດ ຮັກໃໝ່ໆໜຶ່ງນະ ປະມານປີນີ້ບໍ່ ປີໜຶ່ງແລ້ວ. ໂອ້ຍ ປີໜຶ່ງແລ້ວບໍ່ໃໝ່ເດ້ເນາະ. ປີໜຶ່ງແລ້ວ. ອໍ ໂທ້ເນາະ. ບໍ່ແມ່ນໄດ້ລູກໄດ້ເຕົ້າແລ້ວບໍ່? ໄດ້ແລ້ວລູກໜຶ່ງ. ໄດ້ລູກຄົນໜຶ່ງບໍ່? ແມ່ນ. ອໍ ລາວຢູ່ບ້ານແກ້ງໄຄ້ຫັ້ນເນາະ. ແກ້ງໄຄ້. ໂອ້ ຄັນບໍ່ຊຽງເຂົ້າໄປຫານີ້ ລາວກໍຢູ່ຫັ້ນບໍ່? ຢູ່ຫັ້ນແຫຼະ ຢູ່ອາດົກ ບ້ານອາດົກ ເບື້ອງນີ້. ກະແກ້ງໄຄ້ເບື້ອງນີ້ ອັນອາດົກບ້ານລາວເບື້ອງນີ້ ຄົນລະຟາກທາງເນາະ. ແຕ່ວ່າລາວຢູ່ໃນບ້ານອັນອາດົກເນາະ. ບ້ານອາດົກແມ່ນ. ໂອເຄ ເພາະວ່າເຮົາເຂົ້າໄປຫານ້ອງນ້ຳເດ້ຢູ່ຫັ້ນມື້ນີ້ກະ. ທີ່ລາວປ່ວຍຫັ້ນແຫຼະ ເຮົາໄປຢ້ຽມລາວມື້ນີ້ນະ. ແມ່ນ. ເປັນຜູ້ຍິງນີ້ ເມືອສູ່ຢູ່ເຮືອນຜົວເນາະ. ແມ່ນ. ຄ່າດອງເດ້ເທົ່າໃດ ອັນຜູ້ເປັນພໍ່? ຄ່າດອງກໍບໍ່ຫຼາຍ ປະມານ 10 ປາຍນີ້ແຫຼະ 13 12 14 ນີ້ແຫຼະ ປະມານນີ້ແຫຼະ. ມີແຕ່ຄ່າດອງເງິນຢ່າງດຽວບໍ່? ແມ່ນ. ເອົາ ບໍ່ໄດ້ມີຄຳມີງົວມີຫຍັງບໍ່? ບໍ່ ມີແຕ່ຄ່າດອງ. ຄ່າດອງເປັນເງິນມອບນີ້ແມ່ນຈົບເລີຍ? ຈົບເລີຍ. ໂອ້ຍ ຄືງ່າຍແທ້ນີ້ເນາະ. ໂອ້ ໄດ້ລູກຄົນໜຶ່ງແລ້ວເນາະ. ໄດ້ລູກຄົນໜຶ່ງແລ້ວ. ເອົາໆ ເນາະ ແຕ່ກ່ອນນີ້ກໍລາວລົງໄປເຮັດວຽກຢູ່ສະຫວັນພຸ້ນແຫຼະເນາະ. ແມ່ນໆ. ເຮັດງານຕັດຫຍິບເນາະ. ແມ່ນ. ບັດນີ້ກໍກັບຂຶ້ນມາແລ້ວກໍບໍ່ໄດ້ໄປທາງໃດ ແລ້ວກໍເອົາຜົວຢູ່ຫັ້ນເນາະ. ແມ່ນ. ບ້ານແກ້ງໄຄ້ ບ້ານອາດົກ. ບ້ານອາດົກ. ປະມານອັນຈັກປີລູກລາວ ລູກນ້ອຍລາວນະ? ບໍ່ຮອດປີຫຍັງ ຄືວ່າ 4-5 ເດືອນບໍ່. ຫາກໍຄອດຊ່ວງນີ້ເນາະ. ແມ່ນ. ເຈົ້າກໍເມືອຢ້ຽມຢາມລູກຢູ່ບໍ່? ເມືອຢູ່ ເມືອໄປຕະຫຼອດ. ໄປຕະຫຼອດເນາະ. ແມ່ນ. ຜູກຄໍຕໍ່ແຂນຮຽບຮ້ອຍແລ້ວບໍ່? ຮຽບແລ້ວ. ໂອ້ ຜູກຄໍແລ້ວ ຮຽບຮ້ອຍແລ້ວເນາະ. ບາດນີ້ກໍຢູ່ນຳກັນຈັກຄົນບາດນີ້ ຢູ່ເຮືອນນີ້? ຍັງຫ້າຄົນ. ຫ້າຄົນ. ແມ່ນ. ຜົວເມຍເນາະ. ແມ່ນ. ແລ້ວກໍລູກສາມ. ແມ່ນ. ລູກສາມຄົນ. ສ່ວນຫຼາຍຄົນຢູ່ພີ້ນີ້ ເຂົາເຈົ້າເອົາຜົວກໍມີແຕ່ມາຢູ່ເຮືອນອັນນີ້ເນາະ. ແມ່ນ. ຢູ່ເຮືອນຜົວ. ຢູ່ເຮືອນຜົວ. ເນາະ ໃຊ້ອັນນັ້ນໄດ້ຊະ ມີແບບຄອບຄົວທີ່ວ່າເພິ່ນບໍ່ມີເສື້ອຜ້າໃສ່ຢູ່ບໍ່ອ້າຍ? ເຮົາພໍດີມີເສື້ອຜ້າມືສອງ. ອໍ. ຢູ່ໂຊນໃນພຸ້ນບໍ່ມີບໍ່? ບໍ່ມີ ແຖວນີ້ນະ. ແບບວ່າເສື້ອຜ້າມືສອງ ແຕ່ວ່າມັນຢາກປຽກ. ມີ ຢູ່ເທິງພູ ມັນໄກເນາະ. ອໍ ຂຶ້ນບໍ່ໄດ້ເດ້. ມັນມີ ຢູ່ເທິງພູບຸດ. ໂອ້ຍ ໄປຮອດເທິງພູຫັ້ນ ຮອດໄອ້ຕົວນັ້ນລະ ຄົນຫຼາຍຄົນ. ອໍ ເຂົາເຈົ້ານອນຢູ່ພຸ້ນໄດ້ບໍ່? ແມ່ນ. ເປັນເຮືອນເປັນຫຍັງຊັ້ນບໍ່? ເປັນເຮືອນຢູ່ ກຳລັງຊິເຮັດເຮືອນ ແຕ່ວ່າຍັງຢູ່ເຮືອນເກົ່າຢູ່ ຍັງຢູ່ເຮືອນເກົ່າ ແຕ່ເຮັດປີນີ້ແລ້ວຊິເຮັດພໍໄດ້ເຮັດກິນໄດ້ ແຕ່ໄປນອນໄດ້ພໍດີ. ຄອບຄົວອື່ນຊັ້ນບໍ່? ແມ່ນ. ອັນທາງລົດໃຫຍ່ຂຶ້ນຮອດຢູ່ບໍ່ຊະ? ຮອດ ຮອດລົດໃຫຍ່ ແຕ່ວ່າຢ້ານຝົນຕົກນີ້ຍາກແລ້ວ ທາງມື່ນ. ໂອ້ ບໍ່ໄດ້ເດ້ຊະເນາະ. ບໍ່ໄດ້. ໄກເຕີບຢູ່ບໍ່? ໄດ້ເຕີບ ໄດ້ແຫຼະ. ໄກເຕີບຢູ່ບໍ່? ກະໄກຢູ່ ເຮົາເຄີຍໄປແຕ່ບໍ່ໄກ ເຈົ້າເຄີຍໄປແລ້ວກໍໄກແຫຼະ. ຄັນວ່າລົດໃຫຍ່ ຄັນວ່າທາງໃຫຍ່ ລົດໃຫຍ່ຮອດ ທາງນີ້ໄດ້ຢູ່ດອກ ທາງລົດໄປ ເນາະ. ຄັນຝົນບໍ່ຕົກຈະໄດ້ຢູ່ດອກ. ບໍ່ໄດ້ຂຶ້ນພູເດ້ ຫາກເຖິງຂຶ້ນທາງພູໃໝ່ພຸ້ນນະ ໂຄ້ງ ໂຄ້ງເອົາ. ອໍ ເຂົາເຈົ້າແບບ ແຕ່ວ່າຂຶ້ນທາງລັດນີ້ມັນຂຶ້ນພູ ແບບເຂົາເຈົ້າບໍ່ມີອັນເຮືອນຊານນີ້ ຂຶ້ນໄປປຸກເຮັດໄຮ່ຢູ່ສວນຢູ່ເທິງພຸ້ນເລີຍເນາະ. ແມ່ນ. ນີ້ໄດ້ຊະນີ້ເນາະ ມັນມີຈັກຄອບຄົວກໍຢູ່ຫັ້ນນະ? ຢູ່ເທິງພູຫັ້ນ. ໂດຍ. ຫຼາຍ ປະມານ ບ້ານເຂົາເຈົ້າຫັ້ນ. ເປັນໝູ່ບ້ານເລີຍຊະບໍ່? ເປັນໝູ່ບ້ານເລີຍ ແມ່ນ. ໂອ້ ມີໄຟມີຫຍັງຈະດີບໍ່? ບໍ່ມີໄຟ. ອ້າວເນາະ. ຍັງບໍ່ມີໄຟນະ. ອັນນີ້ທາງທີມງານເຄີຍຂຶ້ນໄປເບິ່ງຈັກເທື່ອຢູ່ບໍ່? ຫາກມີແຕ່ລຸງເຮີມລາວໄປເທື່ອໜຶ່ງ. ໂອ້ ລຸງເຮີມເຄີຍຂຶ້ນໄປຢູ່ບໍ່? ແມ່ນ ເທື່ອດຽວໜຶ່ງລາວໄປ. ຂີ່ລົດຈັກໄປ. ໂດຍ ໂດຍ. ທາງຍາກນະ ທາງຍາກ ຂຶ້ນພູ. ອັນເຈົ້າຊິຂຶ້ນໄປຢູ່ບໍ່ຊະມື້ນີ້ ຫຼືວ່າມື້ອື່ນ? ມື້ອື່ນ ມື້ອື່ນຕອນເຊົ້າ. ມື້ອື່ນເດີນທາງຂຶ້ນໄປເນາະ. ແມ່ນ. ອໍ ເດີນຕອນເຊົ້າຊິຂຶ້ນໄປ. ໂດຍ ມີແຕ່ວ່າເອົາຈັ່ງຊີ້ກໍໄດ້ເນາະ. ໂດຍ. ຄັນວ່າເຈົ້າຂຶ້ນໄປແລ້ວ ເອົາເສື້ອຜ້າຂຶ້ນໄປໃຫ້ເຂົາເຈົ້າ. ໂດຍ. ໄດ້ຢູ່ດອກເນາະ. ໄດ້ເບິດ ໄດ້. ເອົາຂຶ້ນໄປເທໃຫ້ເຂົາເຈົ້າເລືອກ ເພາະເສື້ອຜ້າມັນກໍຫຼາຍຢູ່. ແມ່ນ ໄດ້ ໄດ້ ໄດ້. ໂອ້ຍ ຢູ່ເທິງແຮງຫຼາຍ ເດັກນ້ອຍບໍ່ມີເຄື່ອງນຸ່ງ. ເດັກນ້ອຍເນາະ. ແມ່ນ ເດັກນ້ອຍ ເດັກນ້ອຍຫຼາຍ. ໂອ້. ຜູ້ໃຫຍ່ໃຄແດ່ຍັງໄປເຮັດງານ ແຕ່ຜູ້ນ້ອຍບໍ່ໄປເຮັດງານຢູ່ໃສ ໄປໂຕນເຂົາ. ບໍ່ຕິເດ້ເນາະ. ແມ່ນ. ໂອ້ ໂອເຄ ໄປຊະ ອັນໄປແບກເອົາອັນເສື້ອເຮົາຢູ່ໃນລົດພຸ້ນແຫຼະ. ມື້ອື່ນນີ້ເຈົ້າກໍໃສ່ລົດຈັກຂຶ້ນໄປເນາະ. ແມ່ນ. ໃສ່ລົດຈັກຂຶ້ນໄປແລ້ວໃຫ້ເຂົາເຈົ້າແບ່ງພາກັນເລືອກເອົາຢູ່ເທິງພຸ້ນ. ຝົນຕົກເດ້ນີ້ກໍເນາະ. ວານນີ້ກໍຕົກ. ໂອ້. ລົມແຮງ. ບໍ່ແມ່ນມາອີກບໍ່ຈັກໜ່ອຍນີ້ກໍເນາະ. ສີຄຶ້ມໆ. ອັນນີ້ບ້ານຫຍັງເກາະອັນນີ້ນະ? ບ້ານຊ້າງ. ບ້ານຊ້າງບໍ່? ແມ່ນ. ເນາະ ມັນມີຢູ່ນີ້ແຫຼະ ເສື້ອ ດຶງເອົາໄດ້ກໍໄດ້. ໂອ້ ກະສອບນີ້ຫຼາຍຢູ່ດອກເນາະ ພໍໄດ້ໃສ່ ຂຶ້ນໄປເລືອກເບິ່ງ. ໄປ ເພາະວ່າຢູ່ແຖວນີ້ເພິ່ນພໍມີເສື້ອຜ້າໃສ່ຢູ່ດອກເນາະ. ແມ່ນ. ໃນເຮືອນກໍຊົງມີແຕ່ຫຼັງໃຫຍ່ໆ. ໂອ້ ແບ້ມັນຢາກປຽກເລີຍ ອັນນັ້ນ ແບບວ່າ ອັນນັ້ນກໍໃຫ້ເຂົາເຈົ້າ ວ່າເລືອກເອົາແລ້ວກໍໃຫ້ເຂົາເຈົ້າຊັກກ່ອນກໍໄດ້ເດີ. ໂດຍ. ໃຫ້ເຂົາເຈົ້າຊັກ ແລ້ວຈັ່ງໄປຕາກໃສ່ເອົາເນາະ. ໂດຍ. ເພາະວ່າມັນ ຖ້າຝົນຕົກມາແລ້ວມັນອັນນີ້. ໂດຍ. ເອົາເຢາະມານີ້ ເອົາທີ່ເອົາໄວ້ລະ. ລູກສາວບໍ່? ບໍ່ ເພິ່ນ ອັນນີ້ຫຼານ. ອໍ ຫຼານລູກນ້ອງ. ບໍ່ມີຫຍັງລູກ ມີມັນເສື້ອໃສ່ຊື່ໆເດີ. ເຂົ້າໂຮງຮຽນຢູ່ບໍ່? ລຸງເຮີມເລີນເຮີງແລ້ວລະປະມານນະ. ແມ່ນ ໄປ ພິ່ນກໍເຮັດວຽກຢູ່ນີ້ແຫຼະ ມື້ນີ້ກໍພໍ້ກັນຢູ່ນີ້ແຫຼະ ຢູ່ແຖວເຊໂປນນີ້ແຫຼະ. ແຕ່ວ່າຄືເວົ້າຫັ້ນແຫຼະເນາະ ມັນບໍ່ມີງານ ເພິ່ນກໍບໍ່ໄດ້ເຂົ້າມາ. ແມ່ນ. ມື້ນີ້ເຮົາກໍເດີນຂຶ້ນມາເສັ້ນນີ້ແຫຼະ ກໍໄດ້ແວະເຂົ້າມາຫາ ກໍຕັ້ງຊິເອົາເສື້ອຜ້ານີ້ແຫຼະມາໃຫ້. ໂດຍ ໂດຍ. ເຮືອນເຈົ້າໄຟຟ້າຍັງບໍ່ທັນໄດ້ມີບໍ່? ຍັງ ຍັງ. ໂອ້ ຍັງບໍ່ທັນໄດ້ມີ. ເອົາຫຍັງສາໄຕ້ແຕ່ລະຄືນນະ? ມີແຕ່ອັນ ເອົາອັນນັ້ນ ໄຟນະ ໄຟແສງຕາເວັນບໍ່ ໄຟແສງເດ້. ອໍ ໄຟໂຊລາເຊວຫັ້ນບໍ່? ແມ່ນແຫຼະ ໂຊລາເຊວ. ໃນໂຊລາເຊວເນາະ. ແມ່ນ. ເຂົ້າກໍ ໂອ້ ດຽວນີ້ເທົ່າໃດບໍ່ ແພງແລ້ວ 5 ລ້ານບໍ່ 6 ລ້ານບໍ່? ອັນໃດກໍ ໄຟ ວ່າໄຟເຂົ້າບໍ່ 5 ລ້ານ 6 ລ້ານໝູ່ນີ້ແຫຼະ. ອັນໄຟເຂົ້າເຮືອນຫັ້ນບໍ່? ແມ່ນ. ໂອ້ 5-6 ລ້ານ 5 ລ້ານ 6 ລ້ານນັ້ນແຫຼະ. ກໍຖືວ່າແພງຢູ່ເນາະ. ແພງ. ລູກເມຍນະນອນຢູ່ເທິງພູພຸ້ນມື້ນີ້ເນາະ. ແມ່ນ. ເຈົ້ານະນອນຢູ່ນີ້ຄືນນີ້ເນາະ. ແມ່ນ. ມື້ອື່ນນີ້ແມ່ນພຸ້ນແຫຼະບາດນີ້ເນາະ. ແມ່ນ. ນອນນຳກັນເລີຍ. ແມ່ນ. ໂອ້ ຍັງກະເປົາຍັງຊະນີ້. ອັນນັ້ນ ໜໍ່ໄມ້ ອັນນັ້ນ ໜໍ່ໄມ້ຂ່າ ອັນນັ້ນ ອໍ ຂ່າບໍ່ ຂ່າ. ຍອດໜໍ່ຂ່າ. ໂອ້ ແມ່ນ ຍອດໜໍ່ຂ່າ ແມ່ນ. ໂອ້ ຄັກເດ້ນີ້ເນາະ. ຄັກບໍ່? ເອົາມາປອກແກງເນາະ ຄັກຢູ່. ເອົາໄໝ? ໂອ້ຍ ບໍ່ ບໍ່ເປັນຫຍັງດອກ. ອັນນີ້ເອົາມາຂາຍບໍ່ນີ້ນະ? ໂດຍ ແມ່ນແຫຼະ. ເອົາໄປຂາຍຕາມຕະຫຼາດບໍ່? ແມ່ນ. ແລ້ວກໍຕ້ອງມາປອກມັນບໍ່? ບໍ່ໄດ້ປອກ. ເອົາໄປແບບນີ້ເລີຍ? ປອກຕ່າງຫາກ ຄັນຢາກປອກກໍຕ່າງຫາກ ບໍ່ໄດ້ປອກກໍໃນນີ້ແຫຼະກໍໄດ້. ເຮັດເປັນມັດເອົາ. ເຮັດເປັນມັດແລ້ວໄປຂາຍຕະຫຼາດເນາະ. ແມ່ນ. ອັນເຈົ້າປູກບໍ່? ບໍ່ໄດ້ປູກ ມັນເປັນເອງມັນ. ເອົ້າ ຊ່າງວ່າແທ້. ໂອ້ ເປັນຫຼາຍຫັ້ນ. ຢູ່ໃນດົງພຸ້ນບໍ່? ແມ່ນ. ໂອ້ຍ ບໍ່ແມ່ນອັນໜໍ່ຂ່າແບບຢູ່ໃນດົງໃນປ່າຫັ້ນບໍ່ຈັກນີ້ບໍ່? ຢູ່ໃນປ່າຫັ້ນແຫຼະ. ບໍ່ໄດ້ແມ່ນໜໍ່ຂ່າເຮົາປູກບໍ່? ບໍ່. ໂອ້ ໜໍ່ຂ່າທຳມະຊາດບໍ່? ທຳມະຊາດ. ເຮົາໄປເອົາມື້ນີ້ສອງເປົາເດ້. ໂອ້ ເປົາໜຶ່ງເມຍອັນນັ້ນ ເອົາໄປແລ້ວເປົາໜຶ່ງ. ຫາກິນຍາກເດ້ນີ້. ຍັງເຫຼືອເປົາໜຶ່ງ. ເບິດນີ້ ອັນເຈົ້າຂາຍນີ້ເທົ່າໃດຊະເບິດນີ້ນະ? ເພິ່ນເທົ່າໃດເປັນມັດມັນ. ມັດບໍ່? ແມ່ນ. ປະມານຈັກມັດຊະເບິດກະສອບ ແຕ່ເກົ່າເຈົ້າຂາຍ? ປະມານບໍ່ໄດ້ລະຈຳ. ຮະ? ປະມານບໍ່ໄດ້. ບໍ່ ແຕ່ເກົ່ານະ. ມັດໜຶ່ງ 15,000. ມັດ 15,000. ແມ່ນ. ມັດ 15 ອັນເບິດກະສອບນີ້ໄດ້ສະກະໄດ້ບໍ່? ປະມານໄດ້ 10 ມັດ ໝ່ອງນີ້ແຫຼະ 150,000. ຮະ? ປະມານ 150,000. ປະມານ 150,000 ເນາະ. ເພາະວ່າຄັນວ່າຂ່າຢູ່ດົງຢູ່ປ່ານັ້ນຄັກເດ້. ມັນທຳມະຊາດ. ຫັກຫຼາຍ ໄປເອົາສອງສາມເປົາກໍໄດ້. ໂອ້ຍ ຄັນວ່າຄືຊິເມືອບ້ານນັ້ນ ໂອ້ ຄັກເດ້ນີ້ ເອົາເມືອເລີຍນີ້. ອັນນີ້ມັນບັດອີກຫຼາຍມື້ຢູ່ ມັນຊິຫ່ຽວນະ. ເອົາເດີ ເອົາເດີ ນົກຕະມອຍ ເນາະ. ເອົາ ອັນນີ້ກໍຖືວ່າພໍໄດ້ຂາຍເນາະ ມັນເປັນ ໂດຍ ທຳມະຊາດເນາະ. ໂດຍ ໂດຍ. ໂດຍ ໂດຍ ໄປຊະ ຕາມນັ້ນເລີຍຊະ ທາງອັນ ໂດຍ ພໍ່ນ້ອງເລຍເນາະ. ໂດຍ ໂດຍ. ມີແຕ່ວ່າອັນເອົາບຸນນຳກັນອີກເນາະ. ໂດຍ ເສື້ອຜ້າໜ້າແພກໍຂຶ້ນໄປເທພຸ້ນ ເຈົ້າກໍເລືອກເບິ່ງນຳກັນຫັ້ນແຫຼະ. ໂດຍ ໂດຍ ໃສ່ໄດ້ເຈົ້າກໍໃສ່ເນາະ. ໂດຍ. ເສື້ອຜ້າຢູ່ໃນນີ້ແຫຼະພີ່ນ້ອງເນາະ. ບໍ່ຊຽງຊິເດີນທາງຫວນຕ່າວຄືນກັບອີກກ່ອນບາດນີ້ເນາະ. ໂດຍ ໂດຍ. ເອົາ ຄັນວ່າມີວັນເວລາກໍ ນ້ອງເພິ່ນຢູ່ບ້ານກະດົກຫັ້ນເນາະ. ໂດຍ ໂດຍ. ດຽວຊິເຂົ້າໄປຢ້ຽມໄປຢາມ ໄປຖາມພີ່ນ້ອງເພິ່ນຢູ່ແຖວນັ້ນເນາະ. ໂດຍ ໂດຍ. ອັນນ່າຊິຮູ້ຢູ່ດອກ ທາງເບິ່ງພີ່ນ້ອງເອີຍ. ໂອເຄ ໂອເຄ ເອົາຕາມນັ້ນເດີອ້າຍເດີ. ໂດຍ ເດີນທາງກ່ອນມື້ນີ້ເດີ. ໂດຍ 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 ເອົາ ສະບາຍດີເນາະ. ສະບາຍດີ. ເອົາ ນີ້ ລ້ຽງໝູກະແຜ່ພື້ນຢູ່ເນາະ. ໄປ ຕາມນັ້ນລະພີ່ນ້ອງເອີຍ ເດີນທາງກ່ອນບັດນີ້ ຈັ່ງວ່າຈັ່ງຄຸຍນຳກັນເນາະ. ດຽວຍ່າງມາເບິ່ງຈຸດມຸມທີ່ກ່ອນໜ້າເນາະ. ລາວກໍປຸກເຮືອນຢູ່ນີ້ແຫຼະພີ່ນ້ອງເອີຍເນາະ. ຍັງເຫຼົ້າຍັງກຸກເດຍແທ້ນີ້ ເປັນແລ້ວນີ້ເນາະ. ປຸກເຮືອນປຸກຊານຢູ່ນີ້ ບັດນີ້ກໍໄດ້ເຮືອນຫຼັງໃໝ່ ກໍຍົກຍ້າຍໄປພຸ້ນພີ່ນ້ອງເອີຍເນາະ. ບັນຍາກາດເນາະ ທຳມະຊາດດີພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເສື້ອຜ້າໜ້າແພເນາະ ທາງພໍ່ນ້ອງເປວກະໃຫ້ທາງພໍ່ນ້ອງເລຍສົ່ງຕໍ່ເນາະ ເພາະວ່າມີພີ່ນ້ອງເພິ່ນຢູ່ເທິງພູທົ່ງຜາພຸ້ນແຫຼະພີ່ນ້ອງ ເປັນຄອບຄົວ ຫຼືວ່າເປັນໝູ່ບ້ານເລີຍກໍວ່າໄດ້ ບໍ່ມີໄຟຟ້າໄຟຟືນເນາະ. ກໍເລີຍໃຫ້ເອົາເສື້ອຜ້າໃຫ້ທາງພໍ່ນ້ອງເລຍຂຶ້ນໄປແຈກຈ່າຍໃສ່ນຳກັນເນາະ. ປະ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ທາງນ້ອງເລຍກໍເອົາຜົວແລ້ວຢູ່ບ້ານກະດົກ ຕົງຂ້າມກັບບ້ານແກ້ງໄຄ້ເນາະ. ເບິ່ງກ່ອນພີ່ນ້ອງເອີຍ ຖ້າມີວັນເວລາ ອາດຊິເຂົ້າໄປຢ້ຽມໄປຢາມທາງນ້ອງເພິ່ນຢູ່ເນາະ. ອັນນີ້ກໍທາງນ້ອງເພິ່ນນີ້ ກ່ອນໜ້ານີ້ FC ແລ້ວກໍທາງຜູ້ໃຫຍ່ໃຫ້ຄວາມສົນໃຈ ຫຼືວ່າກຳລັງຕິດຕາມໃຫ້ນ້ອງເພິ່ນເນາະ. ດຽວເບິ່ງນຳກັນພີ່ນ້ອງເນາະ ວັນເວລາມີກໍຈັ່ງເຂົ້າໄປຢ້ຽມໄປຢາມທາງນ້ອງເພິ່ນ. ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ເອົາ ແຕ່ວ່າມື້ນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.